າ ຄລິບນີ້ຊິພາທ່ານຜູ້ຊົມໄປຟັງວິທະຍຸກະຈາຍສຽງແຫ່ງຊາດລາວ ສຳພາດທ້າວມືດ ເຊິ່ງເປັນຊາຍໜຶ່ງໃນເຈັດຄົນທີ່ຕິດຢູ່ໃນຖ້ຳ ວ່າໃນຄວາມເປັນຈິງແລ້ວ ຊາຍເຈັດຄົນທີ່ຕິດຢູ່ໃນຖ້ຳນະ ເຂົາເຂົ້າໄປເຮັດຫຍັງ ແລະກະເລື່ອງລາວທີ່ວ່າເຂົາກິນຖາດໄມ້ຮ່ອນທອງຄຳນະ ແມ່ນຄວາມຈິງຫຼືບໍ່? ໄປຟັງບົດສຳພາດກັນເລີຍທຸກຄົນ. ຕັ້ງໃຈໄປເອົາປາຫຼືໄປເອົາຫຍັງ? ໄປເອົາຕົວເຈ້ຍ. ຕົວເຈ້ຍ ໄປເອົາຕົວເຈ້ຍເນາະ ມື້ນັ້ນເນາະ ຫ້າຄົນແມ່ນບໍ່? ແມ່ນ. ອ້າວ ໄປແລ້ວເຫດການເປັນຈັ່ງໃດ? ເລົ່າສູ່ທ່ານຜູ້ຊົມຟັງແດ່ໜ້ອຍໜຶ່ງ. ເຫດການຈາກຝົນຕົກ ຝົນບໍ່ຕົກບໍ່ຮູ້ ເພາະວ່າຢູ່ຖ້ຳມັນມືດເນາະ. ເຈົ້າ. ໄດ້ໃຊ້ໄຟສາຍ. ໄດ້ໃຊ້ໄຟສາຍຕະຫຼອດ. ແມ່ນ. ແລ້ວເຮັດຈັ່ງໃດຈັ່ງຮູ້ວ່າອອກມາບໍ່ໄດ້ແລ້ວ? ຫຼັງຈາກທີ່ເອົາຕົວເຈ້ຍແລ້ວ ເອົາຂີ້ມັນມາແລ້ວ ແລ້ວກັບມາຊິມາ ມີທາງອອກແຄ່ທາງດຽວ ກັບມາທາງເກົ່າ ນ້ຳຖ້ວມ. ເຮົາຊິອອກມາທາງເຮົາເຂົ້າໄປບໍ່ໄດ້ລະ? ບໍ່ໄດ້ແລ້ວ. ໂອ້ ຕິດຢູ່ນຳກັນຫ້າຄົນໝົດເລີຍ? ແມ່ນ. ເຈ້ຍໄດ້ຫຼາຍບໍ່ມື້ນັ້ນ ໄດ້ຢູ່ບໍ່? ໄດ້ຢູ່. ໄດ້ຢູ່ເນາະ. ລືມອີກອັນໜຶ່ງ ຖາມຄືນໜ້ອຍໜຶ່ງວ່າ ອັນທີ່ກິນຢູ່ໃນຖ້ຳຫັ້ນນະ ສັງຄົມໃນອອນລາຍເພິ່ນບອກວ່າກິນແນວຮ່ອນຄຳ ຮ່ອນຫຍັງ ກິນໄມ້ກິນຕອກ ມັນແມ່ນຄວາມຈິງບໍ່? ບອກກັບທ່ານຜູ້ຊົມ. ບໍ່ມີເດີ ອັນນີ້ບໍ່ມີ. ໝາຍວ່າອັນກິນແທ້ໆ ເລຍຖົງຂະໜົມເກົ່າຫັ້ນ. ແມ່ນ. ກັບກິນນ້ຳເທົ່ານັ້ນນະຜູ້ຊົມ ອັນທີ່ວ່າກິນນັ້ນກິນນີ້ນະ ບໍ່ແມ່ນຄວາມຈິງເນາະ. ນີ້ກໍຄືບົດສຳພາດຈາກວິທະຍຸກະຈາຍສຽງແຫ່ງຊາດລາວ ສຳພາດທ້າວມືດ. ສະຫຼຸບແລ້ວກໍຄືໄປຫາຕົວເຈ້ຍເດີທຸກຄົນເດີ. ອັນນີ້ຄືຄຳເວົ້າອອກຈາກປາກທ້າວມືດ ເຊິ່ງເປັນຊາຍໜຶ່ງໃນເຈັດຄົນທີ່ຕິດຢູ່ໃນຖ້ຳ ບອກວ່າເຂົາໄປຫາຕົວເຈ້ຍ ບໍ່ແມ່ນວ່າໄປຫາຮ່ອນທອງ ໄປຫາຮ່ອນຄຳ ບໍ່ແມ່ນເດີທຸກຄົນເດີ. ສະຫຼຸບແລ້ວໄປຫາຕົວເຈ້ຍ ແລ້ວກໍເລື່ອງກິນຖາດໄມ້ຮ່ອນທອງຄຳນັ້ນກໍບໍ່ແມ່ນຄວາມຈິງ. ອັນນີ້ຄືຄຳເວົ້າອອກຈາກປາກທ້າວມືດ ແຕ່ວ່າໃນຄວາມເປັນຈິງແລ້ວບໍ່ຮູ້ວ່າໄປຫາຕົວເຈ້ຍແທ້ຫຼືບໍ່ເນາະ. ແຕ່ວ່າສິ່ງທີ່ຕົກໃຈກໍຄືສື່ຕ່າງໆ ບໍ່ວ່າຊິເປັນທາງຕ່າງປະເທດ ບໍ່ວ່າຊິເປັນໄທ ຫຼືວ່າຕ່າງປະເທດນະ ເພາະວ່າເລື່ອງຄົນລາວເຈັດຄົນທີ່ຕິດຢູ່ໃນຖ້ຳນີ້ນະ ເລື່ອງລາວມັນໂດ່ງດັງໄປທົ່ວໂລກທຸກຄົນ ແລະກໍສື່ຕ່າງໆ ຕີສື່ຕີຂ່າວຕ່າງໆອອກມາເວົ້າ ລ້ວນແລ້ວແຕ່ວ່າເຂົາໄປຫາທອງຄຳ ເຂົາໄປຮ່ອນທອງຄຳ. ອັນນີ້ຄືສື່ທົ່ວໂລກຕີຂ່າວ ແຕ່ວ່າທາງສື່ຂອງຟາກຝັ່ງຂອງປະເທດລາວເຮົາພັດວ່າໄປຫາຕົວເຈ້ຍ ໄປຫາຢູ່ຫາກິນ ແລ້ວກໍໂດຍສະເພາະກໍຄືທ້າວມືດ ໜຶ່ງໃນເຈັດຄົນທີ່ຕິດຢູ່ໃນຖ້ຳ ອອກມາເວົ້າ ອອກມາໃຫ້ສຳພາດກັບວິທະຍຸແຫ່ງຊາດລາວນີ້ ຄືໄປຫາຕົວເຈ້ຍທຸກຄົນ. ສະຫຼຸບແລ້ວແນວໃດເປັນເລື່ອງຈິງເລື່ອງປອມກັນແທ້? ແລ້ວທຸກຄົນໄດ້ຄິດວ່າແນວໃດ? ຄິດວ່າໄປຫາຮ່ອນທອງຄຳບໍ່ ຫຼືວ່າໄປຫາຢູ່ຫາກິນທຸກຄົນ? ຄອມເມັນບອກເດີທຸກຄົນເດີ.